ມາເບິ່ງຊອງເບິ່ງທາງໃນກ່ອນ. ໂອ້ ນີ້ເດ້ພີ່ນ້ອງ ນີ້ກອກນ້ຳອັນນີ້ເນາະ ກຳລັງເລີ່ມດຳເນີນການຢູ່. ໂອ້ ເນາະ ວາງໄປແບບນີ້ເລີຍບໍ່ລູກນີ້ນະ? ມັນບໍ່ດຳອີກບໍ່ອັນນີ້ເນາະ? ຕັ້ງໄວ້ນັ້ນກໍແມ່ນເທພື້ນໃສ່ເນາະ ເທພື້ນໃສ່. ເນາະ ພີ່ນ້ອງເນາະ ຕັດພາບເປີດກ້ອງມາກະມາຕໍ່ກັນອີກເນາະ ສຳລັບທາງຫ້ອງນ້ຳນ້ອງນ້ອຍ. ມື້ນີ້ກະເປັນມື້ທີສີ່ແລ້ວເນາະ ທາງພໍ່ນ້ອງຫຼ້ານ້ອຍໄດ້ດຳເນີນການເນາະ. ອໍ ໂທ້ ພີ່ນ້ອງເອີຍ ຈວດຈາດດີເນາະນີ້ເນາະ. ຝັງທໍ່ແລ້ວນີ້ ເດີນທໍ່ແລ້ວ. ໂອ້ ເອົາ ສະບາຍດີເດີເນາະ. ທາງອາແຕວເລີ່ມຕິດຕັ້ງໂສໂຄກແລ້ວພີ່ນ້ອງເອີຍເນາະ. ໂອ້ ຄັກແນ່ເນາະ ນີ້ເນາະ ແມ່ນແລ້ວພໍ່ ຄຶກແລ້ວ. ຄືແລ້ວນີ້ໄຫຼລົງມານີ້ ບໍ່ຖືກແລ້ວໃຫ້ຕິເດ້ນີ້ນະ ໃຫ້ບອກ. ບໍ່ໄດ້ ຄືແລ້ວເຈົ້າເຮັດນະ ຄືແລ້ວ ຄືແລ້ວ 30 ເຊັນ. ອັນນີ້ກໍຊິໃສ່ຂອງງໍລົງໄປໃນນີ້ເນາະ. ເອົາ ສະບາຍດີພໍ່ຕູ້ເດີ. ໂອ້ຍ ຄັກແລ້ວຫ້ອງນ້ຳບາດນີ້ເນາະ ຄັກແລ້ວ ຄັກແລ້ວບາດນີ້. ນີ້ໃສ່ເດີນທໍ່ມານີ້ເລີຍພີ່ນ້ອງເອີຍ ເດີນທໍ່ມານີ້ ໃສ່ກອກໃສ່ນີ້. ຄັກແລ້ວນີ້ ມາເບິ່ງທາງຫຼັງພີ້ກ່ອນ. ອັນນີ້ກໍເທກັນເຈີນເນາະ. ດຽວເພິ່ນໂບກ. ເອົາ ສະບາຍດີລູກ. ໃຊ່ ບໍ່ໄດ້ໄປໂຮງຮຽນບໍ່? ຄູໄດ້ມາ ຄູພັກ ຄູພັກ. ພັກແຕ່ປີໃໝ່ພຸ້ນ ຫຼາຍມື້ແທ້ຄູກໍເນາະ. ພັກແຕ່ປີໃໝ່ຍັງບໍ່ທັນມາຢູ່. ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ເອົາ ຄລິບນີ້ກະມາອັບເດດຢ້ຽມຢາມໃຫ້ພີ່ໃຫ້ນ້ອງ ໃຫ້ FC ແລະກະທາງຜູ້ໃຫຍ່ໃຈບຸນເນາະ ທີ່ໄດ້ຊົດຊ່ວຍສົມທົບຮ່ວມດ້ວຍຊ່ວຍກັນນີ້ແຫຼະພີ່ນ້ອງເນາະ. ກະກຳລັງຈະເກີດຂຶ້ນເລັວໆນີ້ເນາະ ຄວາມສຳເລັດ ເປັນມື້ທີສີ່ ມື້ນີ້ກະເນາະ ທາງພໍ່ນ້ອງຫຼ້ານ້ອຍດຳເນີນການເນາະ ໄດ້ເດີນຕິດຕັ້ງທໍ່ນີ້ແຫຼະພີ່ນ້ອງ ທໍ່ PVC. ໂອ້ ລາວເຮັດເປັນເບິດເລີຍແຫຼະພີ່ນ້ອງເອີຍເນາະ ງານໄມ້ ງານປູນ ຕໍ່ທໍ່ ງານໄຟນີ້ຄືຈະວ່າເປັນນຳບໍ່ຈັກອັນນີ້ເນາະ. ມີແຕ່ວ່າອັນໂຕຟອງນ້ຳຫັ້ນຢູ່ໃນບ້ານນີ້ມີຂາຍຢູ່ບໍ່ພໍ່? ຟອງນ້ຳໂຕຂັດໂຕນີ້ນີ້ ຢູ່ບ້ານດົງເຮົາມີຢູ່ດອກເນາະ. ກໍມີກໍໄດ້ແຫຼະ ຢູ່ເຮືອນເຮົາມີ. ເອົາ ຢູ່ເຮືອນເຈົ້າມີຢູ່ບໍ່? ຍັງມີ. ໂອ້ ໂດຍ ໂດຍ ເພາະເຮົາລືມຊື້ມາ. ປະມານຈັກສາມແຜ່ນນີ້ແຫຼະເນາະ. ສາມແຜ່ນສາມມ້ວນນີ້ແຫຼະ. ເນາະ ເບິ່ງກ່ອນ ເອົາ ດຽວອັນນີ້ກ່ອນ ຊື້ນ້ຳອີກກ່ອນ. ກິນຫຍັງ ອາແຕວ ກິນຫຍັງ ອ້າຍຊິຊື້ໃຫ້. ເຊື່ອໄໝຈ້າ. ກິນຫຍັງ ກິນຫຍັງ ບໍ່ ກິນຫຍັງ? ແລ້ວ. ຮະ? ອ້າວ ເປັນຜູ້ບ່າວຊິອາຍ ຊິກິນຫຍັງ ອ້າຍຊິຊື້ໃຫ້ນີ້. ພໍມີແຮງນີ້ເຮັດວຽກນີ້ ນີ້ຊິໃຫ້ທາງບ່າວເພິ່ນໄປຊື້ມາໃຫ້. ເອົາຫຍັງ? ຕະຫຼັງ. ຮະ? ຕະຫຼັງ. ຄືຫຍັງນະບັດນີ້ ຕະຫຼັງຄືຫຍັງ? ບໍ່ຮູ້ເນາະ. ບໍ່ຮູ້. ເອົາ ແນວທີ່ເຈົ້າຢາກແຊບໆມາແລ້ວນີ້ ຢູ່ໃນຮ້ານຄ້ານີ້ ເອົາຫຍັງ? ເດີນເທົ່າແມ່ງວຍບໍ່ ແບບ ບໍ່ງາມ. ຮະ? ຢາກກິນນ້ຳຫວານ. ກິນນ້ຳຫວານ. ໂອ້ຍ ຈຳນ້ຳຫວານຊື່ໆເນາະ. ໄດ້ແລ້ວແຕ່ນັ້ນ ເນາະ. ພໍດີເຮົາເວົ້າ ມັນເວົ້າປອກໆ ໂດຍພາສາເຈົ້າເດີ. ແຕ່ຈັກໂດຍໆ ມັນໄດ້ຍິນນຳມັນແຫຼະ. ຍາກເດ້ເນາະ. ເອົາເນາະ ອັນຂຸດປັບໝ່ອງຊິເທກັນເຈີນມານີ້ເນາະ. ດີແລ້ວເນາະ ຂຸດນີ້ແຫຼະຊ່ອຍກັນ. ມານີ້ອີກ ເຮັດໄປໜຶ່ງ ດຶງໄປຫັ້ນເນາະ. ຄານນີ້ເທຮຽບຮ້ອຍແລ້ວເນາະພໍ່? ຮຽບຮ້ອຍແລ້ວ. ໂອ້ ຊ່ວງບ່າຍນີ້ກໍແກະໄດ້ເດ້ນີ້ເນາະ. ຊ່ວງບ່າຍແກະໄດ້ກໍ ອັນ ເຈົ້າຊິໂບກກ່ອນບໍ່? ແລ້ວເທນີ້ ແລ້ວເຮົາເທນີ້ໂບກ. ອໍ ອັນນີ້ຢ້ານວ່າແບບວ່າເຮົາໂບກອັນນັ້ນມັນຕົກເລີຍ ເສຍຊີມັງໃນຫັ້ນ. ຄັນເຮົາເທແລ້ວມັນບໍ່ເສຍຊີມັງ. ຄັນຊິເວົ້າກໍເທຮອບຄັນແຫຼະ ເວລາເຮົາໂບກແລ້ວຊີມັງຕົກລົງໃສ່ໝ່ອງເທກັນເປື້ອນ ເຮົາສາມາດເອົາປູນໂຕນີ້ໃຊ້ງານໄດ້ອີກເນາະ. ຍັງໃຊ້ໄດ້ອີກ. ໂອ້ ຄັກແລ້ວ ປະຢັດອີກກັນເດ້ເນາະ. ແມ່ນໆ ພີ່ນ້ອງເອີຍ ພໍ່ເພິ່ນຄິດຖືກແລ້ວເນາະ ວ່າສ່ວນຫຼາຍນີ້ ຖ້າເຮົາໂບກໄປແບບນີ້ນີ້ ປົກລົງໄປຊີ້ນີ້ ຖິ້ມເລີຍເດ້ນີ້ ເສຍຫາຍເລີຍເດ້ນີ້. ໃສ່ຂອງງໍເນາະ ຕໍ່ລົງຫັ້ນ. ມ້າງໂລດໂພນນີ້ກ່ອນເນາະ ຄັນວ່າເປັນໄປໄດ້ ມ້າງເບິດນີ້. ມາເບິ່ງຊ່ອງເບິ່ງທາງໃນກ່ອນ. ໂອ້ ນີ້ເດ້ພີ່ນ້ອງ ນີ້ກອກນ້ຳອັນນີ້ເນາະ. ຊື້ຖັງມາໃຫ້ລາວ ຖັງໃຫຍ່ໆ ບາດເປີດໃສ່ ໂອ້ຍ ຊ່ຳຊິອາບ. ເຈົ້າຊື້ນີ້ກໍພໍດີເລີຍເນາະ ພໍແລ້ວເນາະ. ແທ້ພໍ່? ທໍ່ໃຫຍ່ນີ້ພໍດີເລີຍ ບໍ່ໄດ້ຖິ້ມ. ພໍດີເລີຍບໍ່? ອໍ ພໍດີເລີຍໄດ໋ນີ້ເນາະ. ພໍດີງາມເລີຍເນາະ. ຮ້ອນໆ ພີ່ນ້ອງເອີຍ. ອ່ະ ດຽວອັນນີ້ກ່ອນ ໄປຊື້ນ້ຳກ່ອນ. ໂອ້ ເອົາລະ ຊື້ນ້ຳຄືເກົ່າ ເອົາສະປອນເຊີກໍໄດ້ເດີ. ເອົາມາຈັກສີ່ປ໋ອງກໍໄດ້ ສີ່ປ໋ອງຫ້າປ໋ອງ ແລ້ວຊື້ອັນຂະໜົມມາໃຫ້ນ້ອງເຈົ້ານຳແດ່ເດີ. ຊື້ນົມກໍໄດ້ເດີ ເຫຼືອຈາກຫັ້ນເດີ ນົມເລືອດຕາຊອຍກໍໄດ້ ມາໃຫ້ທາງນ້ອງນ້ອຍ. ຕົວນີ້ເຮົາກໍເທລາດຖົມເລີຍເນາະພໍ່ເນາະ. ຈົ່ງໄວ້ແຕ່ໝ່ອງອັນຕົວນີ້ແຫຼະເນາະ. ນີ້ເທເລີຍ ຖົມເລີຍຕົວນີ້ ຈົ່ງໄວ້ຕົວນີ້ ແລ້ວ ສົມບູນເນາະ. ຕົວນີ້ທໍ່ນ້ຳອັນນີ້ເນາະ. ທໍ່ນ້ຳຂຸດໄປໃສນີ້? ອໍ ຢູ່ນີ້ບໍ່? ໃສ່ສາມຕາແລ້ວ ເຮົາຊື້ມາຢູ່ຕົວໜຶ່ງຢູ່ເນາະ. ມີຢູ່ແລ້ວບໍ່? ເຫັນຢູ່ບໍ່? ອັນນີ້ເຮົາໃສ່ທໍ່ລະບາຍຄືທໍ່ອາກາດ ທໍ່ອາກາດເນາະ. ແມ່ນ ດຽວມັນລະເບີດເດ້ ຕ່ຳບໍ່ແຮງເດ້ເນາະ. ເອົາພຸ້ນ ສາວນ້ອຍຊັກເສື້ອ. ເອົາ ມື້ນີ້ອາດຈະໄດ້ຊັກຢູ່ໃນລະບຽງ ຫຼືວ່າຊານບ້ານເຮືອນຊານເນາະ ບ້ານຫ້ອງພີ່ນ້ອງຊານ ແຕ່ມື້ໜ້າອາດຈະໄດ້ຊັກຢູ່ໃນຫ້ອງນ້ຳເນາະ. ຫ້ອງນ້ຳກຳລັງເລີ່ມດຳເນີນການຢູ່. ໂອ້ ເນາະ ວາງໄປແບບນີ້ເລີຍບໍ່ລູກນີ້ນະ? ມັນບໍ່ດຳອີກບໍ່ອັນນີ້ເນາະ? ເອົາ ສະບາຍດີແມ່ເດີ. ໂດຍ ໂດຍ ຊັກໄວ້ມື້ອື່ນເຂົ້າໂຮງຮຽນເນາະ. ດີແລ້ວ ດີແລ້ວເນາະ. ເສື້ອເຈົ້າເບິດເລີຍບໍ່ ຢູ່ໃນກະລະມັງນີ້? ຮະ? ເສື້ອລາຍ ເຕີມໄປມາ ເສື້ອຫຼານ. ເອົາ ບໍ່ໄດ້ແມ່ນເສື້ອເຈົ້າບໍ່? ແມ່ນເສື້ອຂ້ອຍ. ເສື້ອເຈົ້າມີແຕ່ເສື້ອຂາວຫັ້ນ. ເອົາແຟັບໃສ່ອີກລູກ ໃຊ້ແຟັບຢູ່ໃສ ບໍ່ມີບໍ່? ເອົາແຟັບໃສ່ລາຍໆ ຖົງຫັ້ນເດ້. ຫັ້ນແຫຼະ ເອົາແຟັບໃສ່ລາຍໆ ເສື້ອມັນຈັ່ງສະອາດ. ປຸກໃສ່ລາຍໆ ໂລດ. ເອົາໃສ່ເສື້ອຂາວເຈົ້າຫັ້ນເດ້. ຫັ້ນແຫຼະ ປຸກເຂົ້າໄປ. ໂອ້ ເນາະ ທາງນີ້ກະຂຸດທໍ່ ຝັງທໍ່ ຊ່ອຍກັນ. ເປັນຈັ່ງໃດຕາເຈົ້າສາວ ໄຄລະບໍ່? ຍັງ. ມັນຄືຍັງອັນໂປຂຶ້ນອີກອັນນີ້ເນາະ? ມັນເປັນເຊົ້ານີ້. ບໍ່ໄດ້ໃສ່ອັນຢາຢອດຕາບໍ່? ໃສ່ແລ້ວ. ມີໃສ່ຢູ່ແມ່ນບໍ່? ໂດຍ. ອໍ ໃສ່ຢາຢອດຕານຳເນາະ. ໂອເຄເນາະ ໄປ ມາແບ່ງກັນໂລດລະ. ໂອ້ ປະຕູກໍນັ່ງມາພີ້ເລີຍເນາະ. ຍ່າງໄຕ່ມານັ່ງຢູ່ລະບຽງພີ້ເລີຍ ລາວກະຢາກມາເບິ່ງນຳ. ເນາະ. ເອົາກິນໂລດລະນ້ຳ ພາກັນອັນນັ້ນກໍໄດ້ ຕອນມັນເຢັນຫັ້ນແຫຼະ ມັນຈັ່ງມີແຮງເດ້. ນີ້ທໍ່ລະບາຍເນາະ ທໍ່ອັນນີ້ ທໍ່ກັນຄວາມຮ້ອນ. ຫອມໆ ແນ່. ເດີນທໍ່ ແລ້ວກໍສາບ ຫຼືວ່າເທພື້ນທີດຽວເລີຍພີ່ນ້ອງເນາະ. ເທນະ ເອົາ ເອົາ ກິນແມ່ນົມນ້ຳນີ້ ເອົາ ເດີ ນີ້ ເອົາ ພໍເອົາກິນກ່ອນກໍໄດ້. ຈ້າ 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 ກິນກ່ອນ ກິນກ່ອນ ຕອນມັນເຢັນນີ້ແຫຼະ ມັນຈັ່ງມີແຮງ. ແຕ້ວ ເອົາ ກິນ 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 ກິນກ່ອນ. ພໍເຮົາຊິເດີນທາງເມືອກ່ອນເດີພໍ່ເດີ. ໂດຍ ມີແຕ່ວ່າເຈົ້າເຮັດວຽກໄປໂລດ ດຽວອັນທາງຫຼັງຄາ ທາງວ່າບຸນສາລະວັນນີ້ເພິ່ນຊິຂຶ້ນມາມື້ອື່ນ. ເພິ່ນຊິມາຊື້ຫຼັງຄາພໍດີແຫຼະ ເຈົ້າເຮັດເທພື້ນໂຕນີ້ ຍັງເກັບຕົກໂຕນີ້ແລ້ວເນາະ. ແລ້ວ ອັນນີ້ໃຫ້ມັນແລ້ວແລ້ວເທພື້ນ ເບິ່ງໂບກ ເບິ່ງເທເບິ່ງນັ້ນ ໂບກຂ້າງນອກ. ໂດຍ ເນາະ ມາແຕ່ໄຮ່ແຕ່ສວນເດ້ນີ້ເນາະ. ໂອ້ ດີດອກອັນນີ້ເນາະ. ຮ້ອນໄດ໋ ມື້ນີ້ກໍຮ້ອນແຕ່ເຊົ້າ. ເຮົາຊິເມືອບ້ານກ່ອນ ເມືອອັນນັ້ນແຫຼະ ເຮັດງານຢູ່ພຸ້ນນຳກ່ອນຈັກສອງມື້ ແລ້ວເຮົາຊິຂຶ້ນມາອີກ. ພໍດີແລ້ວ ຂຶ້ນມາກັບເຈົ້າແລ້ວພໍດີເລີຍເນາະ. ຊິເຂົ້າໄປຫາທາງອາເດຍອີກກ່ອນຢູ່ພີ່ນ້ອງ ແຕ່ບໍ່ຮູ້ວ່າລາວມາຫຼືບໍ່ ຈະວ່າໄປໄຮ່ພຸ້ນຈັກ ຍັງບໍ່ທັນມາຈັກ. ມາແລ້ວເນາະ ເຂົາເຈົ້າມາໄປແລ້ວ ເມືອໄວວ່າ ຕອນເຊົ້າໄປ. ອັນຈະວ່າເຂົາເຈົ້າມາສົ່ງໄມ້ໄປຈັກມື້ນີ້ເນາະ. ທໍ່ອາກາດນີ້ແມ່ນເອົາດຶງໄປຂ້າງຫຼັງພຸ້ນເລີຍເນາະ ດຶງອອກໄປຂ້າງຫຼັງພຸ້ນເລີຍ ເທພື້ນຖົມເລີຍ. ໃສ່ ຄືບໍ່ເບິ່ງນອກຫັ້ນ. ໂອ້ ໃສ່ຂ້າງໜ້າບໍ່ຄືເດ້ເນາະ. ມາໃສ່ທໍ່ອາກາດໃສ່ຂ້າງໜ້າ ຕັ້ງໜ້າຫ້ອງນ້ຳເປັນເກເລຢູ່ບໍ່ໄດ້ເດ້ເນາະ. ໃຜກໍມາດຶງເລັກນ້ອຍ. ເລັກນ້ອຍມາດຶງອີກ ຫັກອີກເນາະ. ຄະແນນເຮົາເອົາໄວ້ຂ້າງຫຼັງພຸ້ນເນາະ. ເນາະ ອັນງານກ່ຽວກັບງານໄຟຊີ້ ເຈົ້າກໍເຮັດເປັນຢູ່ບໍ່ພໍ່? ງານໄຟ ຕໍ່ໄຟຕໍ່ຫຍັງຊີ້ກໍເຮັດເປັນ? ໄດ້. ຮະ? ໄດ້. ງານໄຟນີ້ກໍເຮັດໄດ້ບໍ່? ເຮັດໄດ້. ຄັນທີ່ວ່າກໍພໍແກ້ໄຂໄດ້ຢູ່ເນາະ. ເນາະ ເຮັດເປັນເບິດຕົວນີ້ພີ່ນ້ອງ. ເອົາ ອັນນີ້ທໍ່ອາກາດ ຝັງລົງນີ້ ແລ້ວກໍດຶງພຸ້ນແຫຼະພີ່ນ້ອງ ອອກໄປທາງຫຼັງພຸ້ນ ແລ້ວກໍຊີ້ອອກໄປພຸ້ນ. ໜັກໆ ໜັກໆ ອັນນີ້ເນາະ. ໂອ້. ແຕວ ອັນນີ້ຂອງງໍ ອັນນີ້ເນາະ. ຂອງງໍ. ແລ້ວບັດນີ້ເນາະ ຕັ້ງ ຕັ້ງໄວ້ນັ້ນກໍແມ່ນເທພື້ນໃສ່ເນາະ ເທພື້ນໃສ່. ຝາມັນຢູ່ເທິງເຮືອນແລ້ວລາວເວົ້າເນາະ. ນັ້ນກໍຍັງປະກອບນຳຫຼັງອີກເທື່ອໜຶ່ງ. ເອົາ ຫັ້ນແຫຼະ ເບິ່ງໃຫ້ເຮົານຳນີ້ເດີພໍ່ເດີ ອັນໃດມັນດີມັນງາມ ເຈົ້າກໍເຮັດໂລດແຫຼະເດີ. ເພາະວ່າມັນວຽກງານກໍຂຶ້ນຢູ່ກັບເຈົ້າຫັ້ນແຫຼະເນາະ ອັນໃດມັນດີມັນງາມ ເຮັດຂອງຄົນອື່ນກໍສ່ຳຂອງເຮົາຫັ້ນແຫຼະເນາະ. ຄືເພິ່ນວ່າຫັ້ນແຫຼະ ໄດ້ງາມຄືກັນແຫຼະ. ເຮັດໃຫ້ຄົນອື່ນກໍສ່ຳເຮັດຂອງເຮົາຫັ້ນແຫຼະເນາະ ມັນກໍງາມຄືກັນ. ໃຫ້ມັນຄືກັນແຫຼະ. ເອົາ ໂອເຄເນາະ. ເອົາ ອັນນີ້ ດຽວພໍ່ເດີ ຊື້ກັບເຂົ້າກັບນ້ຳເດີ. ໂດຍ ໂດຍ. ທັງສູ່ອາແດວຫັ້ນແຫຼະກິນເດີພໍ່ເດີ. ວ່າເຮົາຊິເດີນທາງກ່ອນພຸ້ນແຫຼະ ອີກສອງມື້ພໍ້ກັນເນາະ ພໍດີໄດ້ເຈົ້າແລ້ວວຽກງານພໍດີ. ຄັນວ່ານັ້ນກໍ ຄັນຈົບຕົວນີ້ ຄັນນັ້ນກໍແມ່ນຕໍ່ເຮືອນນ້ອງນ້ຳເດີເຈົ້າກໍເນາະ. ຕໍ່ຫັ້ນກໍໄດ້. ໂດຍ ຫັ້ນກໍໃຄລະ ອຸປະກອນຄົບເບິດແຫຼະ. ມີປູນມີຫຍັງເຮົາກໍຊື້ມາໄວ້ຄົບເບິດແລ້ວຢູ່ຫັ້ນກະ ອຸປະກອນຕ່າງໆ. ເອົາເນາະ ຫັ້ນລະ ຕາມນັ້ນລະພີ່ນ້ອງເອີຍ. ຢູ່ໃສບາດນີ້ ໃສທາງນ້ອງນ້ອຍ ຢູ່ໃສລະ ຊັກແລ້ວເລີຍເສື້ອ ມາຕຽງ ຄືນັ່ງຕຽງເດ້. ເອົາລູກມາ ພໍ່ຊຽງຊິກັບບ້ານກ່ອນເດີ ອີກສອງມື້ພໍ້ກັນໃໝ່. ບໍ່ໄດ້ຊື້ຫຍັງມາຊ້ຳ ເອົາເງິນໄປໂຮງຮຽນລູກເດີ. ໂດຍ ເອົາລູກ ໃຈເດີ ເອົາເດີ ໄປຊື້ເຂົ້າຕົ້ມຂະໜົມໄປໂຮງຮ່ຳໂຮງຮຽນ ຕັ້ງໃຈຮ່ຳໃຈຮຽນ ໃຫ້ອ່ານອອກຂຽນໄດ້ໄດ໋ເນາະ. ຂຽນຕົວໜັງສືກຳລັງເລີ່ມເນາະ. ເອົາ ຕັ້ງໃຈຮ່ຳໃຈຮຽນເນາະ ພໍ່ຊຽງເດີນທາງກ່ອນລູກເດີ. ເອົາ ສະບາຍດີພີ່ນ້ອງກ່ອນລູກຫຼ້າ. ໂດຍ ໄປເດີແມ່ຕູ້ເດີ. ໂດຍ ເມືອບ້ານລູກອະ. ໂດຍ ເຮົາເມືອບ້ານກ່ອນ ອີກສອງມື້ພໍໄດ້ເຮົາຊິຂຶ້ນມາໃໝ່. ໂດຍ ໂດຍ ເອົາ ຢູ່ດີມີແຮງເດີພໍ່ຕູ້ເດີ. ໂດຍ ໂດຍ ເຮົາພຸ້ນແຫຼະ ເຮົາຊິຂຶ້ນມາເບິ່ງ ພຸ້ນແຫຼະ ຄວາມສຳເລັດຫ້ອງນ້ຳເນາະ ທາງເພິ່ນກຳລັງດຳເນີນການຢູ່ ມາເບິ່ງນຳກັນ ແລ້ວກໍພ້ອມເປີດໃຊ້ງານເນາະ. ດິນບລັອກນີ້ກໍນີ້ແຫຼະພີ່ນ້ອງ. ໂດຍ ດິນບລັອກນີ້ກໍຍັງເຫຼືອປະມານ ໂດຍ ໂດຍ ພໍ່ ຂອບໃຈຫຼາຍໆເຈົ້າ. ໄປຫັ້ນແຫຼະພີ່ນ້ອງເນາະ ດຽວຈັ່ງວ່າກັນອີກສອງມື້ພຸ້ນລະ ຈັ່ງເດີນທາງຂຶ້ນມາຢ້ຽມມາຢາມ ມາອັບເດດເບິ່ງນຳກັນເນາະ. ບໍ່ຊັ້ນຊິເດີນທາງ ແຕ່ວ່າຊິເຂົ້າໄປຫາທາງອາເດຍກ່ອນ ແລ້ວກໍພວກໄປພຸ້ນລະພີ່ນ້ອງເນາະ. ມາຕິດຕາມເບິ່ງນຳກັນເນາະ. ເອົາ ຄລິບນີ້ກໍລາພີ່ລານ້ອງໄປກ່ອນ ພົບພໍ້ກັນໃນຄລິບໜ້າເດີພີ່ນ້ອງເດີ. ບາຍບາຍເດີພີ່ນ້ອງເດີ ສະບາຍດີ.